ຢາ ໃຈເດີລູກເດີ. ຕານ້ອຍ ຕານ້ອຍ ຢ່າ ເກັບຍາກ ເກັບດົດອອກເດີລູກເດີ. ນ້ອງນົກເກັບເອົາລູກອອກເດີ. ກັບໄປເລີຍ ກັບ ກັບ. ໂອເຄ ເຕົ່ານ້ອຍລົງມາແລ້ວ. ລະວັງເດີ ເອີຍ ກຣຶບ ນີ້ຜ່ານພີ່ນ້ອງເອີຍ. ອີ່ແມ່ນີ້ໃຈສັ່ນແບບໆເລີຍ. ນີ້ຄື ໂອ້ ເຫັນແລ້ວເນາະ ສົມໃຈແລ້ວເນາະ ໄອດີອອດເນາະ ສົມໃຈລະບັດນີ້ນະ. ເຕົ່ານ້ອຍເຮັດປະຕູໄຊແລ້ວ ເຢ້. ນຳໃຊ້ບໍ່ເລີຍ ສຳນັກງານນາຍົກລັດຖະມົນຕີນີ້ ພີ່ນ້ອງເອີຍ. ນີ້ຄືສຳນັກງານ ເບິ່ງກ້ອງແດ່ເດີ ກ້ອງແດ່. ງາມນີ້ລະ ຊອກບ້ານພີ່ນ້ອງເນາະ ງາມເລີຍເນາະ. ໂອເຄ ແລ້ວນີ້ ໂອ້ ມັນຈຶ່ງຢ່າໄປດິນແຮງເດີຄັບເດີ. ງາມ ງາມ. ອັນເທື່ອໜ້າແລ້ວກະ ອັນນີ້ ສະບາຍດີ ສະບາຍດີ ໄອດີອອດ ສະບາຍດີທ່ານຜູ້ຊົມເນາະ. ຖືວ່າຄລິບນີ້ກໍຕໍ່ຈາກຄລິບ EP ທີ່ແລ້ວ ທີ່ບ່າວບຸນນຳ ແລະກະທາງຄອບຄົວເນາະ ເດີນທາງມາສົ່ງນ້ອງ ນ້ອງສາຍເນາະ ເພິ່ນຈະໄປສຶກສາຮຽນຕໍ່ຢູ່ທີ່ປະເທດຣັດເຊຍພີ່ນ້ອງ ຈຳນວນ 6 ປີພີ່ນ້ອງເອີຍເນາະ ບໍ່ແມ່ນ 7 ປີພີ່ນ້ອງເອີຍ 6 ປີພີ່ນ້ອງເອີຍ. ກໍຖືວ່າມື້ນີ້ກໍຊິພາເຕົ່ານ້ອຍໄປເປີດຫູເປີດຕາແດ່ເນາະ. ຢ່າວ່າດຳຂີ້ຫຼີກໍດອກເຕົ່ານ້ອຍ ເຮີ້ຍ ຄືວ່າດຳກໍດອກລູກເອີຍ ມັກເຈຍມັກອູມຂະໜາດພີ່ນ້ອງເອີຍເນາະ. ກໍຖືວ່າຈະໄດ້ພານ້ອງສາຍໄປສົ່ງເອກະສານວ່າເລື່ອງພາສະປອດວ່າຫຍັງ ກຽມເດີນທາງມື້ອື່ນພີ່ນ້ອງເນາະ. ກະຖືກຢູ່ເວລາ 1 ໂມງກາງຄືນພີ່ນ້ອງເນາະ ຢູ່ທີ່ລາວ ເພາະຈະໄດ້ຂຶ້ນຍົນຫັ້ນນະ. ບໍ່ຮູ້ວ່າຢູ່ຝັ່ງໄທເພິ່ນເອີ້ນຈັກໂມງພີ່ນ້ອງ 1 ໂມງ 1 ໂມງຕອນຄ່ຳຫັ້ນນະເນາະ. 1 ໂມງກາງຄືນນະ ແມ່ນຕີ 1 ແມ່ນບໍ່? ໜ້າຈະແມ່ນຕີ 1 ບໍ່ພີ່ນ້ອງເອີຍ? ແມ່ນແຫຼະ ຕີ 1 ເນາະ. ກໍຖືວ່າ 1 ໂມງຊຸນໆກາງຄືນນະພີ່ນ້ອງເອີຍ ຈະໄດ້ກຽມຂຶ້ນຍົນເນາະ. ມື້ນີ້ກໍຊິໄປເວົ້າເລື່ອງພາສະປອດ ເວົ້າເລື່ອງເອກະສານພຸ້ນເນາະ ຢູ່ລຸ່ມລູກ. ໄປພີ່ນ້ອງເອີຍ ວ່າກັນຕອນຕໍ່ໄປເນາະ. ນີ້ພີ່ນ້ອງ ກໍອອກຈາກທີ່ພັກເຮົາ ນີ້ ເຕົ່ານ້ອຍໄດ້ມາທ່ຽວແລ້ວ. ພີ່ນ້ອງ ກອດບັກດີໆ ພີ່ນ້ອງເອີຍເນາະ. ນ້ອງຊາຍກໍກຽມເຄື່ອງລະ. ຕອນນີ້ຕິດຊັ້ນສິບເອກພີ່ນ້ອງເອີຍເນາະ. ຈົບກັບມາກໍຈະຕິດຮ້ອຍໂທ ຄືພໍດີສ່ຳກັບບ່າວບຸນນຳ ຕອນບ່າວບຸນນຳພັກລາຊະການເນາະ. ນີ້ ຕອນນີ້ໄດ້ສິບເອກພີ່ນ້ອງເອີຍ. ຕອນນີ້ສ່ຳກັບຕອນທີ່ບ່າວບຸນນຳໄປຮຽນອຸປະໂພກມາເນາະ. ສິບເອກ ເບິ່ງ ສິບເອກນີ້ ໂດຍ ໂດຍ ໄດ້ລູກ ໂດຍ. ກັບມາກໍຈະໄດ້ຮ້ອຍໂທລະ. ໂອ້ ດີໃຈນຳນ້ອງສາຍພີ່ນ້ອງເອີຍ. ໄປ ກຽມເຄື່ອງ ກຽມເຄື່ອງແລ້ວກໍກຽມເດີນທາງກັນເນາະ. ພີ່ນ້ອງເອີຍ ແລ້ວໆເນາະ ການກະກຽມຂອງ ໂອ້ ພີ່ນ້ອງ ອອກມານີ້ກະພໍດີເຫັນ FC ເຫັນອ້າຍບຸນທຽນເພິ່ນ ເພິ່ນກໍໄດ້ຕິດຕາມ. ຂອບໃຈຫຼາຍ ແຕ່ເພິ່ນເປັນອັນຜູ້ຮັບເໝົາໃນການເທພື້ນສ້າງເຮືອນຫຼັງໃຫຍ່ເດ້ພີ່ນ້ອງພຸ້ນ. ອັນນີ້ເນາະ ທີ່ເພິ່ນມາເທພື້ນເຮືອນຢ່າງຕ່າງ. ນີ້ພີ່ນ້ອງ ຝັ່ງນັ້ນຈະເປັນຝັ່ງໄທເຮົາພີ່ນ້ອງ. ສັນຍານບ່າວບຸນນຳນີ້ເຕັມເລີຍພີ່ນ້ອງ ສັນຍານໄທເນາະ. ນີ້ບ່າວບຸນນຳບໍ່ໄດ້ຖອດຊິມເດ້. ພໍດີເຕັມເລີຍພີ່ນ້ອງເອີຍເນາະ ຄວາມໃກ້ຊິດກັນ. ຝັ່ງນັ້ນຝັ່ງໄທເນາະ. ໄປບາດນີ້ກຽມເດີນທາງ. ອີ່ພໍ່ເດ້. ອັນນັ້ນຜູ້ໃດ? ເອີຍ ບໍ່ແມ່ນລົດເຮົາເດີ ບໍ່ມີເງິນຊື້ເທື່ອອັນນີ້ນະ ອີ່ແມ່. ເບິ່ງລົດເດີ ເບິ່ງລົດເດີ. ພີ່ນ້ອງເອີຍເນາະ ໄປ ນີ້ລົດເຮົາຢູ່ພີ້ ລົດເຮົາຢູ່ພີ້. ໂອ້ ລົດເຮົານະ ຕ້ອງດຳຂີ້ຫຼີແນວນີ້. ໂອ້ ລົດເຮົາ ລົດຫົວໜ້າເຜົ່າແນວນີ້. ໂອ້ ເອົາ ມັນ ນັ້ນ ມັນທາງຍາກເດ້ລູກ. ໄປ ຜູ້ໃດຊິຂຶ້ນທາງໃດຂຶ້ນເລີຍ. ຂຶ້ນເລີຍ. ມື້ນີ້ບໍ່ຮາກແລ້ວຕິ ມື້ນີ້ນະ. ໄປຄືກັນ ໄປມັນຄື ອັນລົດເຮົານີ້ ໄອ້ນັບໄປໄຕ່ກັນ ອ້າວ ບໍ່ແມ່ນ. ລົງເທື່ອໜຶ່ງແລ້ວໄດ໋ ລົງລົດຢູ່ອັນວັດພະອາຈານລິນນະ ປ້າຍຄືກັນ ກໍບໍ່ລັອກບໍ່ຫຍັງເນາະ ອັນນີ້ ຄືກັນໝົດທຸກຢ່າງນ້ອງ. ແລ້ວບັດນີ້ລາວ ອັນນັ້ນລາວ ບັດນີ້ອ້າຍລາວບີບລັອກຮອດປຶບ ແລ້ວກໍຂຶ້ນໄປມານັ່ງ ເອົ້າ ທຸກຢ່າງຢູ່ໃນບໍ່ແມ່ນ ກໍຄິດວ່າຕົວເອງບີບລັອກດີນັກເລີຍເນາະ ຂຶ້ນໄປເບິ່ງປ້າຍແມ່ນອັນດຽວໝົດເລີຍນະ. ໄດ້ ແລ້ວເຂົາບໍ່ໄດ້ລັອກ ແລ້ວລຸກກໍແປັບ ກໍຄິດວ່າອັນນັ້ນ ແລ້ວບັດນີ້ລາວ ເອົ້າ ຂຶ້ນໄປ ໄປນັ່ງຈິຂັບ ເອົ້າ ບໍ່ແມ່ນແລ້ວ ລົງເທື່ອໜຶ່ງພີ່ນ້ອງ ຄືກັນ. ບັງເອີນຂະໜາດເລີຍ. ໄປພີ່ນ້ອງ ວ່າກັນຕອນຕໍ່ໄປ. ບັດນີ້ລູກສາວເຕົ້າເພິ່ນກໍກຽມແລ້ວ. ເທີໃສ່ ບໍ່ຮາກເດີມື້ນີ້ເດີ. ອ້າວ ມື້ນີ້ອາບນ້ຳເດີເຕົ້າເດີ. ມື້ວານນີ້ມາຮອດຄ່ຳພີ່ນ້ອງເອີຍ ແຕ່ວ່າອາບຢູ່ບ້ານມາແລ້ວເນາະ. ໄປ ວ່າກັນຕອນຕໍ່ໄປ. ໂອ້ ເມື່ອກີ້ອັນຜູ້ຮັບເໝົາອັນສ້າງເຮືອນນັ້ນເປັນ FC ໄດ້ເຫັນແລ້ວ. ໂອ້ ສະບາຍດີ. ເປັນລາວເທິງເຮົານີ້ແຫຼະ. ແມ່ນເຫລອ? ຫົວໜ້າໂຄງການອັນເທພື້ນ. ບໍ່ຖາມຢູ່ໃສ? ຢູ່ເຂດເມືອງງາ. ເມືອງງາ ເມືອງງາ ແຂວງ ອຸດົມໄຊ. ບໍ່ ຫຼວງພະບາງ. ໂອ້ ຢູ່ບ້ານເມືອງງາເນາະ. ບ້ານອັນນັ້ນນະ ບ້ານອັນລຸງງາເຮົາຫັ້ນນະ. ໂອ້ ຈັ່ງຊັ້ນພີ່ນ້ອງເນາະ. ໂອ້ ນີ້ພີ່ນ້ອງເພິ່ນ. ໂອ້ ໂດຍອ້າຍ ອ້າຍບຸນທຽນເນາະ. ໂດຍ ສາທຸອ້າຍ ຂອບໃຈຫຼາຍເດີ ອ້າຍບຸນທຽນເນາະ. ໂດຍ ເພິ່ນມອບເງິນຢູ່ 100,000 ກີບ ແລ້ວກໍມີ ອັນນີ້ເອົາລູກສາວເຕົ້າເນາະ ເອົາລູກເຕົ້ານ້ອຍ ເຕົ້ານ້ອຍ ລູກ ເອົາອັນນີ້ເບິດເດີລູກ ເອົາເດີ. ຂອບໃຈໄດ້ເດີ ເອົາເດີ ນາງເດີ. ໂອ້ ໄດ້ເດີ ລ່ຳລວຍໄດ້ເດີ ລ່ຳລວຍ ລ່ຳລວຍ. ບ່ອນພັກກໍພັກຢູ່ນີ້ເລີຍຫວາ? ວ່າເຮົາຢູ່ພຸ້ນ ນຳງານເບຍລາວ. ອໍ ໂດຍ ເພິ່ນມາເບິ່ງງານ ໄປເຮັດວຽກຢູ່ນີ້. ຢູ່ພຸ້ນແທ້ ບ້ານເກີດຢູ່ບ້ານດອນຄຳ ທາງອຸດົມໄຊຫັ້ນແຫຼະ. ໂອ້ ອຸດົມໄຊ ຄິດວ່າຫຼວງພະບາງ ບໍ່ແມ່ນເນາະ. ບໍ່ແມ່ນຫຼວງພະບາງເນາະ ອຸດົມໄຊເນາະ. ຢູ່ເມືອງງາເນາະ. ຢູ່ພີ້ແລ້ວ. ໂອ້ ແຕ່ວ່າຢູ່ເມືອງງາບໍ່ ບ້ານຢູ່ພຸ້ນ. ນັ້ນແຫຼະ. ໂດຍ ຢູ່ໂຕບ້ານເມືອງງາຫວາ? ຢູ່ນອກພີ້. ໂອ້ ທາງເລາະສາຍນ້ຳງາພີ້ແຫຼະ. ບ້ານຫຍັງ? ບ້ານປາກຫ້ວຍລາວ. ປາກຫ້ວຍລາວ. ແມ່ນແຫຼະ. ໂອ້ ໂດຍ ຂ້ອຍເຄີຍໄປ ມີເວລາກໍເມືອທາງ ໂດຍ ເຂົາກໍວ່າ ເຄີຍໄປຢູ່ ປີໃໝ່ນີ້ຊິໄດ້ເມືອ. ໂດຍ ຂອບໃຈອ້າຍເດີ ເພິ່ນຊ່ວຍເງິນ 100,000 ກີບ ພີ່ນ້ອງ ຂໍໃຫ້ລ່ຳໃຫ້ລວຍ ກິນຢ່າໄດ້ບົກ ຈົກຢ່າໄດ້ແຫ້ງອ້າຍເດີ ເປັນມະຫາເສດຖີລ່ຳລວຍຂຶ້ນເລື້ອຍໆ ອ້າຍ. ເດີພີ່ນ້ອງເອີຍ ເພາະເດີ ເອົາ ເອົາ ອັນນີ້ ຢ່າ ເພິ່ນມອບນີ້ ມອບໃຫ້ທາງ ເອົາໄປຊື້ທີມງານເຮົານີ້ແຫຼະ ມາພ້ອມກັນເລີຍ. ຂອບອົກຂອບໃຈເດີ ເນາະ ທາງອ້າຍບຸນທຽນ ໄປທາງໃດກໍມີແຕ່ຊື່ບຸນ ບຸນທຽນ ເຈີບຸນນຳ. ອັນລົດອີ່ແມ່ ລົດອີ່ແມ່ໃຄແມ່ນລົດລາວກໍເມື່ອກີ້ນະ ເຂົາເປັນຫົວໜ້າໂຄງການແລ້ວເດ້ ເຂົາກໍມີເງິນຊື້ລົດແລ້ວ. ຄົນບ້ານນອກແທ້ໆ ໂອ້ ແມ່ນແຫຼະ ເປັນເມືອງງາແຕ່ກີ້ນີ້ບໍ່ມີຮອດທາງລົດ ທີ່ພໍ່ໄປຕອນເຂົາກຳລັງບຸກ ນີ້ແຫຼະ ທາງລົດເຂົ້າໄປ ເຂົາວ່າສູ້ຊີວິດພີ່ນ້ອງເອີຍເນາະ. ແຕ່ວ່າເມືອງນີ້ເປັນເມືອງຈະເລີນເດ້. ທົ່ງພຽງເດີ. ໄປພີ່ນ້ອງເອີຍເນາະ ເດີນທາງວ່າກັນຕໍ່ໄປເນາະ. ນີ້ພີ່ນ້ອງເອີຍ ແລ້ວກໍໄດ້ເດີນທາງມາຮອດປະຕູໄຊແລ້ວເນາະພີ່ນ້ອງເນາະ. ນີ້ພີ່ນ້ອງ ພີ່ນ້ອງຊາວໄທເຮົາກໍມາພີ່ນ້ອງເອີຍເນາະ ອຸດອນທານີພີ່ນ້ອງເອີຍ. ນີ້ ໂອ້ ອັນນັ້ນກໍແມ່ນອີກນີ້ພີ່ນ້ອງເອີຍ ນີ້ ແມ່ນແຕ່ຄົນໄທເຮົາເດ້ພີ່ນ້ອງ ເພາະວ່າຄືວ່າແຫຼະ ຊາຍແດນຕິດກັນພີ່ນ້ອງເອີຍ ໄປມາສະດວກງ່າຍເດ້ພີ່ນ້ອງ. ໂອ້ ແນວຂ້າມຂົວມາຊື່ໆ ຂ້າມຂົວນີ້ມັນຢູ່ນີ້ເດ້ເນາະ ຂົວມຸກ ທ່າເດື່ອ ມຸກດາຫານບໍ່ແມ່ນນະ? ທ່າເດື່ອ ທ່າເດື່ອຊຽງໃໝ່ຕິ. ແມ່ນແລ້ວເນາະ ຝັ່ງນັ້ນຊຽງໃໝ່ເດ້ເນາະ. ຝັ່ງນັ້ນຊຽງໃໝ່. ພີ່ນ້ອງເອີຍ ຕານ້ອຍໄດ້ຈັກເທື່ອລະ ຕານ້ອຍມານີ້ນະ? ຕານ້ອຍຈັກເທື່ອມານີ້? ຫຼານໄດ້ມາຈັກເທື່ອແລ້ວ? ເຄີຍມາຫຼືບໍ່? ບໍ່ໄດ້ມາຈັກຕິ. ບໍ່ໄດ້ມາເນາະ. ບໍ່ໄດ້ມາ ມີ ໄດ້ເບິ່ງເດີລູກເດີ ເບິ່ງເດີລູກເດີ ນີ້ ມີແຕ່ບັກຍົງມາຫຼາຍເທື່ອນະ. ບັກຍົງໄດ້ມາຫຼາຍເທື່ອ ບັກຍົງ ໂອ້ຍ ຄິດຮອດເນາະ ຄິດໜາວຢູ່ໃສນີ້ ຝັນເຫັນຄູ່ຄືນ ຄູ່ຄືນ ພີ່ນ້ອງ ພໍຕ້ອງເລີຍຢູ່ປ່າ ພີ່ນ້ອງເອີຍ. ຕໍ່ມາເບິ່ງ ອັນນີ້ເປັນຕົ້ນໄມ້ແກ້ວ ອັນນີ້ເປັນຄັ້ງທີສອງເນາະ. ໄປພີ່ນ້ອງ ໄຟຂຽວລະ ເດີນທາງບາດນີ້ເນາະ. ນີ້ ໂອ້ ງາມເດ້ ອຸດອນທານີ 2222. ໂອເຄ ມາ ໂດຍ ຈະໄດ້ໂທຫາອ້າຍເດີ. ພີ່ນ້ອງເອີຍ ໝວກ ໝວກ ນ້ອງ ໝວກ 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 ເຂົາບໍ່ໃຫ້ເຂົ້າໃດ໋ ຖືວ່າເຂດອັນນີ້ພີ່ນ້ອງເອີຍເນາະ. ໃສ່ໝວກງາມໆເດີ ພີ່ນ້ອງເອີຍເນາະ. ໂອ້ຍ ນ້ອງຊາຍ ໄປເວົ້າເລື່ອງພາສະປອດ ເວົ້າເລື່ອງອີ່ຫຍັງຕ່າງເນາະ. ຮົາກໍຈະໄດ້ໄປເລາະຊອກອີ່ຫຍັງເຂດນີ້ກ່ອນເນາະ. ອັນນີ້ກໍຄືເນາະ ຢູ່ທາງໃນຈະເປັນສູນອີ່ຫຍັງຕ່າງ ໂອ້ ພີ່ນ້ອງເອີຍເນາະ ເພື່ອຈຸດສູງສຸດຂອງປະເທດວ່າຊັ້ນຊະເນາະ ທີ່ວ່າໄດ້ມີການປ້ອງກັນເວນຍາມ ແລ້ວກໍເປັນບ່ອນທີ່ຮັກສາຄວາມລັບອີ່ຫຍັງຕ່າງເນາະ. ຖ້າບໍ່ແມ່ນລົດມີການກ່ຽວຂ້ອງນີ້ຈະເຂົ້າບໍ່ໄດ້ເດັດຂາດ ພີ່ນ້ອງເອີຍເນາະ. ຄືແຖວເຮົານີ້ກໍເຫັນບໍ່ ເຈົ້າກໍເອກະສານອີ່ຫຍັງຕ່າງເນາະ ເວົ້າເລື່ອງເອກະສານ ຄືແຖວເຮົານີ້ອາດຈະເຂົ້າບໍ່ໄດ້ເດ້ພີ່ນ້ອງເນາະ ນອກຈາກນ້ອງຊາຍຄົນດຽວເທົ່ານັ້ນ ເພາະເຂົາເຈົ້າມີສູນຢູ່ໃນເນາະ. ໄປ ບາດນີ້ເຮົາຊິຊອກໄປ ໂທ້ແມ່ເນາະ ທະຫານເຕັມເລີຍພີ່ນ້ອງເອີຍ. ວ່າແລ່ນວຽກແລ່ນງານ ທຸກຢ່າງເປັນຂອບເຂດທີ່ວ່າສູນບັນຊາວຽກງານ. ເຮົາຈະໄປສົ່ງນີ້ເບິ່ງບັດຂຶ້ນຍົນແລ້ວສົ່ງຢູ່ສະໜາມບິນໄດ້ເນາະ. ແມ່ນ. ອັນນີ້ກໍຄືສູນລວມຂອງຜູ້ທີ່ຈະໄປຮຽນພີ່ນ້ອງ. ຈຸດໝາຍຂອງຄຸນຢູ່ທາງຊ້າຍ. ໂອເຄ ຂອບຄຸນເດີ ສິລິ ລຽບຮ້ອຍລະ ສຳເລັດວຽກລະ. ຈັ່ງຊັ້ນພີ່ນ້ອງ ວ່າກັນຕອນຕໍ່ໄປເນາະ ຊິພາເຕົ້ານ້ອຍໄປຫຼິ້ນໃສກໍລອງເບິ່ງ ລົມກັນກ່ອນພີ່ນ້ອງເນາະ. ພີ່ນ້ອງເອີຍ ແລະແລ້ວເນາະ ຫຼັງຈາກທີ່ສົ່ງນ້ອງຊາຍເຂົ້າໄປເວົ້າເລື່ອງເອກະສານ ກໍຈະພາເຕົ້ານ້ອຍມາທ່ຽວທີ່ຕະຫຼາດເຊົ້າພີ່ນ້ອງເອີຍເນາະ. ຕະຫຼາດເຊົ້າ ຊັອບປິງມໍ ພີ່ນ້ອງເອີຍ. ພາເພິ່ນມາທ່ຽວກ່ອນ ດົນໆເພິ່ນມາເທື່ອໜຶ່ງພີ່ນ້ອງເນາະ. ໂອ້ ບໍ່ທັນຊ້ຳ ໄຟແດງກ່ອນເຕົ້ານ້ອຍ ລົດຕິດຍາວພີ່ນ້ອງເອີຍ. ເປັນຄົນດຳຄົນແລ່ມານຳ. ນີ້ພີ່ນ້ອງເນາະ ນີ້ ເຕົ້ານ້ອຍ ເປັນນຳເຕົ້ານ້ອຍດຳແລ່ຫຼາຍນີ້ ໄຟແດງມັນໄດ້ຕິດຕະຫຼອດ. ຜູ້ບ່າວຕ່າງປະເທດມັກເດ້ເນາະ ເຕົ້ານ້ອຍເນາະ ຍາມມານີ້. ບໍ່ ດຽວນີ້ມັນເລີ່ມກຽງມາກ ເລີ່ມງາມແລ້ວ ເລີ່ມເປັນຄູ່ເປັນຄົນລະພີ່ນ້ອງເອີຍ. ເລີ່ມງາມແລ້ວ. ໄປຢາມ FC ເດ້. ຍ້ອນແຕ່ສະໝອງມັນນີ້ ມັນແກ້ຄຳເວົ້າເຮົານີ້ນະ. ໄວແທ້ໆເດ້ ມັນແກ້ນະ. ສະຫຼາດເດ້ເນາະ. ເຮັດຫຍັງນີ້ ມັນເຮັດຜິດ ມັນວ່າລ້ານລົງ ລ້ານລົງເດ້. ລ້ານລົງ. ຍາແມ່ຈັນນາລີກໍຢາກໄດ້ເອົາໄປໄວ້ຢູ່ວຽງເດ້. ເບິ່ງຕໍ່ໄປເນາະ 4-5 ປີຂ້າງໜ້າ ພີ່ນ້ອງເອີຍ ຍາແມ່ເພິ່ນຢາກເອົາໄປດູແລພີ່ນ້ອງເນາະ. ຄືມື້ວານນີ້ ມັນອາບນ້ຳປ່ຽນເຄື່ອງຫຼາຍເທື່ອ ແລ້ວກຽມລໍຖ້າລູກນະ ຈຸລູກມາບໍ່ຮອດເທື່ອ. ຂ້ອຍເຫັນ ອ້າວ ເຕົ້າຫຍັງນັ້ນ ຫຼານຫຍັງວ່າປ່ຽນເຄື່ອງຫຼາຍກະໂດະ ປ່ຽນເຄື່ອງຫຼາຍເທື່ອກະໂດະ. ມັນເວົ້າວ່າຄືເດ້ ອ້າວ ຊິໄດ້ມັນເຮັດ ອ້າວ ຍ່າວ່າມັນບໍ່ງາມ. ສະຫຼາດລະເດ້ເນາະ. ຍ່າວ່າມັນບໍ່ງາມ. ພີ່ນ້ອງເອີຍເນາະ ເດີນທາງຕໍ່ໄປພີ່ນ້ອງເອີຍ. ໂອເຄ ພີ່ນ້ອງເອີຍເນາະ ແລ້ວພວກເຮົາກໍມາຮອດນີ້ແລ້ວ. ໄປ ບາດນີ້ພາເຕົ້ານ້ອຍໄປຫຼິ້ນ. ເຕົ້ານ້ອຍ ໂອ້ ພາເຕົ້ານ້ອຍໄປທ່ຽວພີ່ນ້ອງເອີຍ. ເປີດຫູເປີດຕາເຕົ້ານ້ອຍ. ທີ່ນີ້ກໍຈະມີການຂາຍໝາກໄມ້ເນາະ ເປັນທາງເຂົ້າທາງຂຶ້ນເຮົາພີ່ນ້ອງເອີຍ. ທາງລຸ່ມກໍຈະມີເປັນຊັ້ນລ່າງເນາະ ຈະມີຊັ້ນລ່າງຕື່ມພີ່ນ້ອງເອີຍເນາະ. ໄປ ປຶບ ເຕົ້ານ້ອຍ. ເຕົ້ານ້ອຍຈະໄດ້ຂຶ້ນອັນນັ້ນລະພີ່ນ້ອງເອີຍເນາະ. ເຮົາມາຂຶ້ນອັນທາງນັ້ນເອົາ ຂຶ້ນຊັ້ນສອງເນາະ. ຂຶ້ນເລີຍ ຂຶ້ນນຳກັນໝົດທຸກຄົນເນາະ. ພີ່ນ້ອງເອີຍ ໄປເລີຍ. ເອີຍ ຢໍ ໃຈເດີລູກເດີ. ເຕົ້ານ້ອຍ ເຕົ້ານ້ອຍ ເກັບຍາກ ເກັບລົດອອກເດີລູກເດີ. ນ້ອງນົກເກັບເອົາລູກອອກເດີ. ໂອເຄ. ເຮີ້ຍແມ່ ໄປ ໄປພຸ້ນ ພີ່ນ້ອງເອີຍ. ທີ່ບອກແມ່ວ່າຢາກຂຶ້ນຈັກໜ້ອຍໜຶ່ງ. ພາເຕົ້ານ້ອຍທ່ຽວຫ້າງ ພີ່ນ້ອງເອີຍເນາະ. ມີສາວຮ້ານຂາຍຄຳຮ້ານໜຶ່ງງາມໆ ກໍພີ່ນ້ອງ ຢູ່ນີ້ນີ້ແຫຼະ. ຮ້ານຫຍັງກໍນ້ອງ? ຮ້ານອັນ ຈັນສະໝອນ ລັດສະໝີເນາະ. ງາມຂະໜາດເດ້ພີ່ນ້ອງເອີຍເນາະ. ພາສາວນົກມາປ່ຽນສາຍຄໍເດ້ ເພິ່ນຢາກໃສ່ອັນ ເປັນເສັ້ນອັນນັ້ນນະພີ່ນ້ອງ. ຮ້ານນີ້ແຫຼະ ມີຜູ້ສາວງາມນີ້ນະ ນີ້ແຫຼະ ບໍ່ຮູ້ວ່າເພິ່ນໄປໃສມື້ນີ້ ງາມໆ. ອັນນີ້ຄືຮ້ານຂາຍຄຳພູວົງເຮົາພີ່ນ້ອງເອີຍເນາະ ເປັນທີ່ນິຍົມອັນດັບໜຶ່ງເລີຍ. ສາວນົກເພິ່ນຢາກມາປ່ຽນເປັນລາຍ ໜ້າຈະເປັນລາຍໃສ່ເຂົ້າງານພີ່ນ້ອງເອີຍເນາະ. ໄປ ອຸ້ຍ ເຕົ້ານ້ອຍ ເຕັມເລີຍພີ່ນ້ອງ. ໂອ້ ຮ້ານຂາຍຄຳພູວົງເຮົາ. ອຸ້ຍ ເຕົ້ານ້ອຍມາທ່ຽວຫ້າງ. ພີ່ນ້ອງ ເຮົາຈະໄດ້ໄປປ່ຽນເອົາລາຍໃໝ່ເນາະ ລາຍເຂົ້າງານໃຫ້ສາວນົກ 2 ບາດພີ່ນ້ອງເອີຍ. ເພາະວ່າບ່າວບຸນນຳຊື້ໃຫ້ຊ່ວງ 2-3 ເດືອນແລ້ວເນາະ ເປັນຂອງຂວັນໃຫ້ນ້ອງ. ເບິ່ງນ້ອງ ລອງເອົາເບິ່ງດູ ໃສ່ຄໍດູ ພີ່ນ້ອງ. ອັນນີ້ເປັນເສັ້ນແບບຜູ້ຊາຍເນາະ ເຮົາຈະມາປ່ຽນເປັນລາຍເຂົ້າງານພີ່ນ້ອງເອີຍເນາະ. ຕົວເກົ່າຈະເປັນແບບນີ້ພີ່ນ້ອງເນາະ ເປັນເສັ້ນແບບນີ້ພີ່ນ້ອງເອີຍ 2 ບາດເນາະ. ໂອ້ ດຽວນີ້ກໍແພງຂະໜາດພີ່ນ້ອງເອີຍ. ບາດເທົ່າໃດລະແມ່ດຽວນີ້ນະ? 40 ປາຍບໍ? ຈະມາປ່ຽນເປັນລາຍເຂົ້າງານພີ່ນ້ອງເອີຍເນາະ ເພາະວ່າວັນທີ 20 ປາຍນີ້ໄດ້ໄປຮ່ວມງານເຂົາເດ້ເນາະ. ມາພີ່ນ້ອງ ຈະໄດ້ລໍຄິວເນາະພີ່ນ້ອງເນາະ. ຈະໄປທ່ຽວປະຕູໄຊ ດຽວອີ່ພໍ່ພາໄປທ່ຽວເດີ. ໃນທີ່ສຸດກໍຮອດຄິວເຮົາລະພີ່ນ້ອງເອີຍເນາະ. ນີ້ເຕົ້ານ້ອຍເພິ່ນກໍຢືນເບິ່ງນີ້ເລີຍພີ່ນ້ອງເອີຍເນາະ. ປາດໂທ້ ກວ່າຈະຮອດຄິວພີ່ນ້ອງເອີຍເນາະ ຖືວ່າສຸດຍອດ. ຮ້ານຂາຍຄຳ ທ່ານຄຳພູວົງ ທ່ານຄຳພູວົງນີ້ກໍເປັນທ່ານໜຶ່ງທີ່ໄດ້ຊ່ວຍເຫຼືອເຜົ່າທອງເຫຼືອງພີ່ນ້ອງ. ຫຼາຍຄົນຫຼາຍທ່ານອາດຈະເຫັນຕອນທີ່ເພິ່ນໄປຢາມບ່າວບຸນນຳຕອນຢູ່ໃນປ່າໃນຄັ້ງໜຶ່ງພີ່ນ້ອງເອີຍເນາະ. ອັນນີ້ແຫຼະ ຮ້ານສາຂາຫຼັກເພິ່ນຢູ່ທາງຕະຫຼາດເຊົ້າເນາະ ແຕ່ທີ່ຈິງເພິ່ນມີຫຼາຍສາຂາພີ່ນ້ອງເອີຍເນາະ. ຕອນນີ້ກຳລັງຂຽນບິນ ເອົາເປັນສາຍຄໍສາຍງານ ອອກງານເນາະ. ໂດຍ ອອກງານ. ອັນໂຕນີ້ເທົ່າໃດນີ້? ອັນນີ້ກໍ 2 ບາດ. ໂດຍ ແບບນີ້ງາມບໍ່ເນາະ? ງາມ ຕົວນີ້ກໍໄດ້. ເອົາແບບນີ້ ແບບຕົວຍ່ອຍນະ. ໂດຍ ຕົວລຸ່ມ ຕົວລຸ່ມ. ໂດຍ ນ້ອງມັກແບບໃດ? ຕົວນີ້ ຫຼືວ່າ ແບບວ່າຄັນຖ້າຕົວນັ້ນເຮົາອາດຈະໄດ້ໃສ່ໄປງານແບບວ່າງານຫຼູເດ້ ຄັນຖ້າຕົວນີ້ເຮົາຈະໄດ້ໃສ່ທັງງານທຳມະດາ ທັງງານຫຼູໄປໄດ້ພ້ອມກັນນະ. ບໍ່ກ່ຽວ ແບບນີ້ງາມກວ່ານີ້ ງາມ. ເອົາແຕ່ນ້ອງວ່າເອົາແຕ່ຜູ້ມັກເດ້ ແຕ່ໝົດນີ້ອ້າຍກໍວ່າງາມເດ້ ນີ້ ຕົວນີ້ນະ. ເອົາແຕ່ນ້ອງວ່າ ນ້ອງຈະເອົາແບບໃດ? ເອົາ ເອົາແຕ່ຜູ້ເລືອກວ່າເດີ. ພີ່ນ້ອງເອີຍ ແລ້ວເຮົາກໍຖືວ່າເລືອກລາຍໄດ້ສຳເລັດເນາະ ກໍເປັນລາຍທີ່ງາມ. ນີ້ເພິ່ນມາກວດກາເບິ່ງຄຳທີ່ເຮົາເຄີຍມາຊື້ມາກ່ອນວ່າແມ່ນແທ້ບໍ່ ຫຍັງຕ່າງພີ່ນ້ອງເນາະ. ກໍຖືວ່າໄດ້ລາຍທີ່ງາມເນາະ ບໍ່ແມ່ນແບບນີ້ພີ່ນ້ອງ ແບບເອົາໄປລະ ນີ້ເອົາໄປສັ່ງແລ້ວເນາະ. ນີ້ໄດ້ຕື່ມຄ່າປ່ຽນເນາະ ແຕ່ທາງຫຼັງນີ້ເດ້. ໂອເຄ ພີ່ນ້ອງເນາະ ໄດ້ຂຽນລາຍລະອຽດຫຍັງຕ່າງໆກ່ອນເນາະ. ພີ່ນ້ອງເອີຍ ຖືວ່າສຳເລັດເສັດສິ້ນ ຕໍ່ໄປກໍຈະໄດ້ໃຫ້ນ້ອງນົກລອງເບິ່ງເນາະ ວ່າຈະງາມບໍ່ ຈະເຂົ້າກັບຄໍບໍ່ ຫຍັງຕ່າງ. ໃບກໍຖືວ່າ ຊື້ຂາຍກັນເປັນທີ່ຮຽບຮ້ອຍ. ແມ່ ໂດຍ ກຽມທົດລອງກັນເນາະພີ່ນ້ອງ ວ່າລາຍທີ່ບ່າວບຸນນຳເລືອກໃຫ້ຈະງາມບໍ່ພີ່ນ້ອງເອີຍເນາະ. ບ່າວບຸນນຳກະມັກສຸດລະລາຍໂຕນີ້ ລາຍອອກງານນ້ອຍງານໃຫຍ່ກະໄດ້ພີ່ນ້ອງເອີຍ. ຂໍຢືມແວ່ນແດ່ເດີ. ຈະໃຫ້ທົດສອບພີ່ນ້ອງເອີຍເນາະ ທົດລອງໃສ່ເບິ່ງ ໃສ່ໄດ້ບໍ່? ເບິ່ງເອື້ອຍ ເອື້ອຍ ເອື້ອຍ ໃຫ້ຈັບກ້ອງໃຫ້ ທົດລອງໃຫ້ນ້ອງເອີຍ ທົດສອບເນາະ. ງາມ ນີ້ລະສອງບາດພີ່ນ້ອງເນາະ ງາມເລີຍເນາະ. ໂອເຄ ແລ້ວນີ້ ເອົາ ມັນຈຶ່ງຢ່າໄປດຶງແຮງເດັດຂາດເລີຍ. ງາມໆ ຄັນເທື່ອໜ້າແລ້ວກະ ອັນນີ້ພວກແລ້ວກະໄປເພີ່ມໃຫ້ມັນເສັ້ນໃຫຍ່ກວ່າເກົ່າ. ແມ່ນ ນີ້ລະພີ່ນ້ອງ ງາມແລ້ວເນາະ. ໂອເຄແຫຼະ ສຸດຍອດແຫຼະ ສອງບາດພີ່ນ້ອງ ໄດ້ປະມານນີ້ແຫຼະເນາະ. ອ່ະ ໂອເຄພີ່ນ້ອງ ກຽມເດີນທາງກັບ ພານ້ອງເຕົ້າໄປທ່ຽວກ່ອນບາດນີ້ເນາະ. ອ່ະ ພີ່ນ້ອງເອີຍ ສຳເລັດແລ້ວພີ່ນ້ອງ ເພິ່ນກະແຖມ ນີ້ ປະຕິທິນປີ 2026 ແລ້ວກໍອັນນີ້ເປັນໃບຄຳ ແລ້ວກໍກັບຄຳຂອງນ້ອງນົກເນາະ. ໄປ ກຽມກັບກ່ອນເດີ. ໂດຍ ຂອບໃຈຫຼາຍໆ. ໂດຍ ໄປ ໄປ ກັບກັນບາດນີ້. ເອົາໄປທາງໃດ ໄປພຸ້ນ ກັບທາງເກົ່າ ກັບທາງເກົ່າ. ແບບປ້ອນຊັ້ນເລີຍເຫລອ? ເດີນທາງກັບກັນບາດນີ້ພີ່ນ້ອງເອີຍ. ອີ່ແມ່ເພິ່ນບໍ່ເຫັນມາພີ່ນ້ອງເອີຍ ກໍຄິດຮອດເພິ່ນ ບໍ່ເຫັນເພິ່ນດົນລະ ແມ່ຈັນສອນເຮົາເນາະ. ແຂກເພິ່ນຫຼາຍໂພດພີ່ນ້ອງເອີຍເນາະ. ອ່ະ ໂອເຄ ເຕົ້ານ້ອຍລົງມາແລ້ວ. ອ່ະ ລະວັງເດີ. ເອີຍ ກຶບ ນີ້ ຜ່ານພີ່ນ້ອງເອີຍ. ອີ່ແມ່ນີ້ໃຈສັ່ນແບບໆເລີຍ. ໄປພີ່ນ້ອງເອີຍ ບາດນີ້ເນາະ ເດີນທາງຕໍ່ ພາເຕົ້ານ້ອຍທ່ຽວຕໍ່ພີ່ນ້ອງເອີຍ. ພີ່ນ້ອງເອີຍ ແລ້ວຕອນນີ້ກໍຖືວ່າໄດ້ມາເລືອກເກີບພີ່ນ້ອງເນາະ ເລືອກເກີບກຽມອອກງານ. ສາວນົກແທ້ໄດ້ທອງລະ ພີ່ນ້ອງເອີຍ. ນີ້ເປັນ FC ເດ້ພີ່ນ້ອງ ເພິ່ນຕິດຕາມ ເພິ່ນເປັນ FC ບ່າວບຸນນຳເນາະ ເພິ່ນໄດ້ຕິດຕາມ ເພິ່ນຈື່ເຕົ້ານ້ອຍ ເພິ່ນວ່າ ອ້າຍມາມື້ໃດ ເພິ່ນວ່າ ແຕ່ພີ່ບໍ່ໝັ້ນໃຈ. ຂອບໃຈເດີ ນີ້ພີ່ນ້ອງເອີຍເນາະ. ກໍຖືວ່າເປັນ FC ຂອງບ່າວບຸນນຳພີ່ນ້ອງ ຂອບໃຈເດີທີ່ຍັງຈຳ. ໂອ້ ໄປໃສກໍມີແຕ່ຄົນທັກຫາ ຂອບໃຈຫຼາຍ. ນ້ອງນົກ ຈ່າຍເງິນເພິ່ນເດ້ ຖືກຢູ່ ເທົ່າໃດເນາະ 400,000 450,000 ນີ້ພີ່ນ້ອງເນາະ ກຽມອອກງານ. ໂດຍ ຂອບໃຈຫຼາຍເດີພີ່ນ້ອງເອີຍເນາະ. ໄປ ຈັ່ງຊັ້ນລະ ວ່າກັນຕໍ່ໄປເນາະ. ພີ່ນ້ອງເອີຍ ແລ້ວກໍຖືວ່າໄດ້ມາເລືອກເກີບໃຫ້ສາວນົກ ແລ້ວກໍອີ່ແມ່ເນາະ ເອົາຜູ້ລະອັນເລີຍ. ອີ່ພໍ່ເພິ່ນບໍ່ເອົາຕິພໍ່? ເອົາເນາະ ຖືວ່ານີ້ພີ່ນ້ອງ ສາວນົກເອົາ ເພິ່ນຊອກບໍ່ເຫັນ ບ່າວບຸນນຳຊອກໃຫ້ພີ່ນ້ອງໄດ້ລະ. ໂອ້ ງາມ. ອັນນີ້ຂອງອີ່ແມ່ ແມ່ມັກສີດຳ. ອັນນີ້ຂອງອີ່ແມ່ ໃສ່ຂອງນ້ອງນົກເດ້. ນີ້ ອັນນີ້ເປັນຂອງນ້ອງນົກ ເລືອກກັບມືໃຫ້ເລີຍພີ່ນ້ອງເອີຍເນາະ. ໂອເຄ ເຂົ້າງານກັນນີ້. ສາວນົກເພິ່ນຊອກບໍ່ເຫັນພີ່ນ້ອງເອີຍເນາະ. ມາ ບາດນີ້ ໂດຍ ຂອບໃຈເນາະ. ມາ ຍັງເທົ່າໃດ? ໂອເຄຊັ້ນນະ ມາເຖິງຮອດໄດ້ເບິ່ງ ຊິໂອນໃຫ້ອັນນີ້ນະ. ໂດຍ ຂອງອັນໂຕນັ້ນໂອນຕ່າງຫາກເນາະ. ຍັງບໍ່ທັນໄດ້ໂອນ. ອໍ ບວກກັນເລີຍຊັ້ນນະ. ບວກກັນເລີຍວ່າ ເປັນຢູ່ 450,000 ບວກ ໂຕນີ້ແມ່ນ 550,000 ແຕ່ວ່າຊິຫຼຸດໃຫ້ ເພິ່ນຊິຫຼຸດໃຫ້ເນາະ. ແປັບໜຶ່ງເດີ 520,000. ອີ່ແມ່ເພິ່ນຢາກໄດ້ພີ່ນ້ອງເອີຍ ຢາກໄດ້ ຖືວ່າໄດ້ສົມໃຈລະມື້ນີ້ ໄດ້ເກີບງາມກັບບ້ານກັນລະເນາະ. ຈັ່ງຊັ້ນລະພີ່ນ້ອງ. ແລະແລ້ວ ພວກເຮົາກໍອອກມາ ນີ້ ຍັງຢາກໄປເບິ່ງປະຕູໄຊພີ່ນ້ອງເອີຍເນາະ. ຕອນນ້ອຍຢາກໄປເບິ່ງປະຕູໄຊ. ອ້າວ ທາງໃດ ທາງລົດເຮົາເຂົ້ານະ ທາງພີ້ນະ ພີ້. ປາດໂທ້ ມ່ວນຂະໜາດພີ່ນ້ອງພຸ້ນນະ. ພິນດີໃຈໄດ້ຂຶ້ນຄັນໄດເລື່ອນ ໄດ້ທ່ຽວຫຼາຍໆບ່ອນ ພີ່ນ້ອງເອີຍເນາະ ດີໃຈ ໄດ້ມາເທື່ອໜຶ່ງເທື່ອດຽວກໍແມ່ນເລາະເຕັມທີ່ເລີຍ ພີ່ນ້ອງເອີຍ. ຍ່າງປະຕູໄຊແລ້ວກໍອອກໄປຮັບ ນີ້ ແມ່ຢາກກິນນີ້ບໍ່? ຢາກກິນໝາກໄມ້ບໍ່? ໄປເລືອກເອົາເລີຍ ເລືອກເອົາເລີຍ. ຕານ້ອຍລູກ ຢາກກິນໝາກຫຍັງລູກ? ເລືອກເອົາ. ນີ້ ຫູໂທ້ ເລືອກເອົາເລີຍ ເອົາແບບໃດ? ເອົາ ຈັບເອົາເລີຍລູກ ຈັບເອົາ. ລືມ ເລືອກເອົາເລີຍ ແຊບໆເລີຍລູກ ເລືອກເອົາເລີຍ. ຍັງຕື່ມເດ້. ອັນນີ້ເທົ່າໃດແມ່? ແມ່ເອົາບໍ່? ເອົາເລີຍ. ໃສ່ຖົງເລີຍລູກ. ໂອເຄ ໃສ່ອັນລະຖົງໃຫ້ເພິ່ນ. ເດ້ ອັນນີ້ອີກບໍ່? ບັກໂມຫຍັງເດ້ ແຊບໆເລີຍ. ສະຕໍເບີຣີເນາະ ເອົາສະຕໍເບີຣີ. ເມືອລະບໍ່? ອີແມ່ເດ້ ເອົາຫຍັງແມ່? ໄດ້ລະ. ອີພໍ່ເດ້? ຂໍ QR ເດີ. 2 ໂລ ຖືກຢູ່ 300,000. ເອົາເທົ່າໃດ? ເອົາໝົດເລີຍເດ້. ເອົາແຕ່ໂລ ເອົາແຕ່ອີແມ່ວ່າ ສາມແລ້ວມາບວກຕົວນັ້ນຫັ້ນ ຖືກຂໍ້ໃດ? ພາຕານ້ອຍມາທ່ຽວ. ສະແກນ QR ກ່ອນ. ບວກເລີຍສາວ ຖືກຂໍ້ໃດ? ໂດຍ. ຕານ້ອຍ ຕານ້ອຍ ແອມ. ສະຕໍເບີຣີ 120,000. ໂດຍ ແລ້ວມາບວກໃຫ້ 300,000 ເປັນຢູ່ 300,000 ເປັນ 420,000. ໂດຍ ແມ່ນແລ້ວ 420,000 2 ໂລ. 2 ໂລ ໂລລະເທົ່າໃດເກາະ? 150,000. ແມ່ນແລ້ວເນາະ. ເປັນຢູ່ 420,000 420,000 ກັບສະຕໍເບີຣີສອງ. ໂອເຄ ບາດນີ້ລຸກໄດ້ແລ້ວເນາະ. ໂອເຄ ໄປ ບາດນີ້ ໂດຍເຊັ່ນກັນ ກັບກ່ອນ. ຮັບອ້າຍກັນເນາະ ມື້ນີ້ເນາະ. ຮັບອ້າຍຊອດ ແລ້ວກໍຊອກກິນເຂົ້າ ແລ້ວກໍວ່າໃນຕອນຕໍ່ໄປ ໄປທ່ຽວປະຕູໄຊ ພີ່ນ້ອງ ບາດນີ້ເນາະ. ໄປ ລົດເຮົາຈອດທາງໃດນີ້? ນີ້ໄປໃຫ້ແມ່ໄວ້ ລົດເຮົາຢູ່ທາງພຸ້ນ. ໄປພີ່ນ້ອງ ເດີນທາງວ່າກັນຕອນຕໍ່ໄປບາດນີ້. ນ້ອງຊາຍກໍຖືວ່າໂທມາບອກແລ້ວວ່າ ດຳເນີນເອກະສານຮຽບຮ້ອຍ ທຸກຢ່າງສຳເລັດແລ້ວເນາະ. ຊິໄດ້ໄປຮັບນ້ອງຊາຍ ມື້ອື່ນກໍມີແຕ່ວ່າ ຫຍັງກະຊິຄອຍເບິ່ງເນາະ. ຄັນເລື່ອງປະສານງານກັນ ຖືວ່າຈະໄປຕ່າງປະເທດ ມັນກໍຕ້ອງໄດ້ຈັ່ງຊີ້ແຫຼະ. ບ່າວບຸນນຳກໍບໍ່ໄດ້ເຄີຍໄປ ບ່າວບຸນນຳຕັ້ງໃຈວ່າຢາກໄປຮຽນເດ້ພີ່ນ້ອງ ແຕ່ກະເຄີຍແລ່ນເທື່ອໜຶ່ງແລ້ວບໍ່ຜ່ານ ບໍ່ໄດ້ ມາກະນ້ອງຊາຍໄດ້ໄປກໍດີໃຈນຳພີ່ນ້ອງເນາະ. ຂໍໃຫ້ເປັນຕົວແທນທີ່ດີທີ່ສຸດພີ່ນ້ອງເອີຍ. ຝາກຝັງຄວາມຫວັງໄວ້ທຸກຢ່າງ. ຄັນເຈົ້າຫ້າມເຈົ້າໄດ້ໄປຮຽນຕ່າງປະເທດກໍບໍ່ມີໃຜຊ່ວຍນ້ອງເຕົ້າ. ໂອ້ ຄັນແມ່ນແຫຼະ ຄັນໄດ້ໄປນີ້ ແທ້ເນາະພໍ່ເນາະ. ເດີ ລົດເດີ ລົດເດີ. ຄັນລູກໄດ້ໄປຮຽນອັນສຸດລູກແລ່ນແທ້ ຈຸນ້ອງເຕົ້ານີ້ບໍ່ມີໃຜຊ່ວຍແລ້ວເນາະ. ບໍ່ຮູ້ຈັກກັນແລ້ວ ນ້ອງເຕົ້າບໍ່ໄດ້ມາທ່ຽວແນວນີ້ແລ້ວຊັ້ນນະ. ພີ່ນ້ອງວ່າຈັ່ງຊັ້ນເນາະ. ກໍຍັງເປັນຄົນປ່າຢູ່ປ່າຄືເກົ່າເນາະ ເລ່ຮ່ອນຄືເກົ່າ. ແມ່ນໂອ ຟ້າເຂົາຄັດເລືອກໄວ້ແລ້ວພີ່ນ້ອງເອີຍ. ເນາະ ເຕົ້າກໍໄດ້ລູກກິນ. ຫຼັງຈາກທີ່ວ່າອອກຕະຫຼາດເນາະ ພາເຕົ້ານ້ອຍ ພາພໍ່ແມ່ໄປທ່ຽວຕະຫຼາດ ແລ້ວກໍ ໂອ້ ອັນນີ້ແມ່ນ ໂອ້ ພິພິທະພັນ ມີບັນດາ ຫຼາຍໆຢ່າງເນາະ. ອັນນີ້ບໍ່ແມ່ນອັນບັນທຸກພາທີນີ້ ບໍ່ແມ່ນເນາະ. ຈຸດໝາຍຂອງຄຸນຢູ່ທາງຂວາ. ພີ່ນ້ອງ ນ້ອງຊາຍກໍຖືວ່າສຳເລັດລະ ຈະໄດ້ໄປແວະເອົານ້ອງຊາຍ. ເບິ່ງພໍ່ໂທແມ ລາວຢູ່ໃສ? ເມື່ອກີ້ເຮົາຢູ່ນີ້ກ່ອນເນາະ. ລາວອອກມາຫາ ໂທບອກເລີຍ. ແມ່ໂທບອກລູກເລີຍ. ດຽວໂທຫາອ້າຍແມ່ລູກ. ໂອ້ ນີ້ກົມອັນ ຢູ່ນີ້ນີ້ກໍໃຊ້ມີປະໂຫຍດຂະໜາດ. ຜູ້ປະກາດ ບໍ່ມີໄກ່ເຂ່ຍເດ້. ຜູ້ປະກາດເປັນນາງງາມເລີຍເນາະ. ສ່ວນອີ່ແມ່ເດ້ມີໄກ່ເຂ່ຍ. ໂດຍ ເອົາອັນເພື່ອມາຮອດປາກທາງນີ້ເນາະ. ບ່ອນຈອດລົດເກົ່າເດີ. ຈອດລົດບ່ອນເກົ່າ. ເອົາມາເລີຍ. ໄປບ່ອນອັນຊິລິກນີ້. ອໍ ໂອເຄ ຕໍ່ໜ້າພຸ້ນ. ບ່ອນໃດ? ບ່ອນເຮົາຊື້ເລກ. ເຮົາຊື້ເລກ. ລູກຍັງຊື້ ຊື້ອັນນີ້ ຊື້ເຫຼົ້ານະ ເຮົາມາ ຊື້ເຫຼົ້ານະ. ລູກຊື້ເລກ ເຂົາຂາຍເລກພ້ອມອະ. ແມ່ນ. ໄປ ຂອງນາຍອາຫານແດ່ ອັນນັ້ນກໍບໍ່ຖືກແລ້ວ. ເລີກການແລ້ວນີ້ເນາະ. ໄປ ບັດນີ້ໄປຫານ້ອງຊາຍ. ໄດ້ແລ້ວ. ສຳເລັດລະພີ່ນ້ອງເອີຍ ນ້ອງຊາຍກໍຖືວ່າສຳເລັດ ແລ້ວຍັງຊິເບິ່ງ ພໍໄດ້ເບິ່ງແຍງຕະຫຼອດເລີຍພີ່ນ້ອງ ເພາະວ່າຈົນໄດ້ຂຶ້ນເຄື່ອງພຸ້ນລະພີ່ນ້ອງ. ບໍ່ໄດ້ເອກະສານຫຍັງຕ່າງກໍປະກອບໄປເລື້ອຍໆ ພີ່ນ້ອງເອີຍ. ພຸ້ນ ມັນຍ່າງໄປຫາບ່ອນເຮົາຊື້ເຄື່ອງເນາະ. ແມ່ນລະ. ເດ້ ເຂົາກໍວ່າແມ່ນທະຫານຢູ່ກົມໃຫຍ່ນີ້ແຫຼະເດ້. ນີ້ມາເຖິງແລ້ວ. ໂອເຄ ພີ່ນ້ອງເອີຍ ບາດນີ້ຊິພານ້ອງເຕົ້າໄປທ່ຽວ ທ່ຽວປະຕູໄຊ. ເຢ ສຳເລັດແລ້ວເນາະ. ເຢ້ ໂທລະສັບອີ່ພໍ່ຊິແມ່ນບໍ່ໂທບໍ່ໄດ້ ໄປນຸ່ງຫາກໍແປງເມື່ອກີ້. ໄປ ບາດນີ້ ພີ່ນ້ອງ ແລ້ວໆເນາະ ເຮົາກໍໄດ້ເດີນທາງມາຮອດປະຕູໄຊແລ້ວ. ນີ້ກໍນ້ອງຈະ ແທ້ຈິງລາວຈະໄດ້ຂຶ້ນເຄື່ອງມື້ນີ້ພີ່ນ້ອງເອີຍ ເວລາ 1 ໂມງກາງຄືນ. ນັ້ນ ເອົາອີກແລ້ວນີ້ ໄປ ເອົາລູກໄປ ເອົາໄປນີ້ກໍໄດ້ ໄປ ເອົາ ຈູງແຂນລູກໄດ້ເດີ. ພີ່ນ້ອງເອີຍເນາະ ໄປນ້ອງ ໄປເລີຍ ໄປທ່ຽວ. ພີ່ນ້ອງເອີຍ ຄິດເຫັນຕອນບ່າວບຸນນຳໃສ່ຊຸດເດ້ ງາມ ງາມ ມີຕົວແທນນະພີ່ນ້ອງ ຈັ່ງຊີ້ແຫຼະ ຕອນໃສ່ຊຸດນະ ເຫຼື້ອມເປັນຫຼ່ຽມເປັນຫຼ່ຽມແນວນີ້ແຫຼະ. ໂອ້ ນ້ອງບໍ່ໄດ້ເຄີຍເຂົ້າມາຈັກເທື່ອນີ້. ບໍ່ເຄີຍຂຶ້ນ. ພີ່ນ້ອງຈະພາຂຶ້ນປະຕູໄຊເນາະ ພານ້ອງເຕົ້າຂຶ້ນປະຕູໄຊ ເບິ່ງ ຍ່າງຂ້າມທາງນີ້ເລີຍ. ນີ້ຄືປະຕູໄຊ. ໂອ້ໂທ້ ພີ່ນ້ອງເອີຍ ອັນນີ້ກໍແມ່ນໄປຮຽນຄືກັນຕິ ຈັບເອກະສານອັນນີ້. ເນາະ ເຈົ້າ. ໂອ້ ຊາວຕ່າງຊາດເຮົາຫຼາຍພີ່ນ້ອງເອີຍເນາະ. ນີ້ຄື ໂອ້ ເຫັນແລ້ວເນາະ ສົມໃຈແລ້ວເນາະ ໄອດີອອດເນາະ ສົມໃຈລະບັດນີ້ນະ. ຕອນນ້ອຍເຫັນປະຕູໄຊແລ້ວ ເຢ ເຮີ ພີ່ນ້ອງເອີຍ ອັນນີ້ຄືນ້ຳພຸ ໂອ້ ມື້ກີ້ນີ້ເຂົາເປີດຂຶ້ນຢູ່ ດຽວນີ້ບໍ່ເປີດຊ້ຳເນາະ ເຕົ້ານ້ອຍ. ນີ້ພີ່ນ້ອງເອີຍ ເຕົ້ານ້ອຍທ່ຽວປະຕູໄຊເນາະ ເປັນນ້ຳພຸເພິ່ນເປີດເດ້ນີ້ນະ ເປີດນ້ຳພຸສູງ ໂອ້ ເພິ່ນເປີດເປັນໂມງເປັນເວລາເດ້. ພາເຕົ້ານ້ອຍມາທ່ຽວນະພີ່ນ້ອງເນາະ. ອັນນີ້ນັ່ງໄດ້ເດີ ເຕົ້ານ້ອຍເດີ ນັ່ງໄດ້ເດີ ແຕ່ວ່າລົງອາບນ້ຳບໍ່ໄດ້ເດີ. ເອີ ເຢ້ ໃສ່ບໍ່ລູກ? ນ້ຳໃສ່ບໍ່? ເລີຍ ສຳນັກງານນາຍົກລັດຖະມົນຕີ ນີ້ ພີ່ນ້ອງເອີຍ ນີ້ຄືສຳນັກງານ. ເບິ່ງກ້ອງແດ່ເດີ ກ້ອງແດ່ ປຶບ ຕິບ ນີ້ ໄຟແມ່ ນີ້ເນາະ. ຕໍ່ໄປເຮົາຊິໄດ້ໄປໃສນີ້? ໄປຂຶ້ນໄປເຮືອນເທິງໄປ. ໄປ ເຂົ້າໄປປະຕູໄຊບາດນີ້ເລີຍ ຕາມພາໄປທ່ຽວແດ່ເນາະ. ໂດຍ ຂຶ້ນໄດ້ຫວານີ້? ເຕົ້ານ້ອຍວ່າຊິຂຶ້ນໄດ້ບໍ່ຊີ້ນະນີ້ເນາະ. ໂອ້ ຊິໄດ້ພາທຸກຄົນໄດ້ຂຶ້ນໄປເບິ່ງນັ້ນພຸ້ນລະພີ່ນ້ອງເອີຍເນາະ. ເບິ່ງນຳກັນເລີຍມື້ນີ້ ໄປທ່ຽວປະຕູໄຊນຳກັນພີ່ນ້ອງເອີຍ. ນີ້ເນາະ ບາງຄົນບາງທ່ານບໍ່ທັນມາເນາະ ກະຈະໄດ້ເບິ່ງຄລິບຕົວນີ້ພີ່ນ້ອງເອີຍເນາະ. ກະສ່ຳກັບໄດ້ມາທ່ຽວແລ້ວພີ່ນ້ອງເອີຍ. ເນີຍໂຄສະນາຊ້າເກີນໄປຮະ ອີ່ພໍ່. ນີ້ພີ່ນ້ອງເອີຍ ປະຕູໄຊ. ອູ້ ຍິ່ງໃຫຍ່ບໍ່ລູກ? ໃຫຍ່ບໍ່? ເບິ່ງ ອາໂທ້ ເບິ່ງ ເອົາ ເບິ່ງກ້ອງດູລູກ. ໂອເຄ ເຮົາໄປທາງນັ້ນກ່ອນ ຖ່າຍມັນຈຶ່ງແຈ້ງດີ. ນີ້ພີ່ນ້ອງເອີຍ ສາທຸ ປູນມັນຈະກີ່ໂຕນ ເຫຼັກມັນຈະກີ່ເຊັນແມ່ນນີ້. ປະຕູໄຊ. ນີ້ພີ່ນ້ອງເອີຍເນາະ ອັນນີ້ມັນແບບໃດນີ້? ທາງໃດທາງຂຶ້ນ ມີທາງຂຶ້ນທາງລົງເດ້ພີ່ນ້ອງເອີຍ. ອັນນີ້ໜ້າຈະເປັນທາງລົງເນາະ ອັນນີ້ທາງລົງ ອັນນີ້ໜ້າຈະເປັນທາງຂຶ້ນ. ມັນຈະແຈ້ງທາງນີ້ນະເນາະ. ມັນຢູ່ທາງນັ້ນມາແຈ້ງ. ໂອ້ໂທ້ ພີ່ນ້ອງເອີຍ ປະຕູໄຊ. ໄປຖ່າຍຮູບເບິ່ງໄປ ໄປຖ່າຍຮູບເບິ່ງນີ້ກ່ອນພີ່ນ້ອງ ແລ້ວຈະພາຂຶ້ນເນາະ. ອັນນີ້ເປັນທາງຂຶ້ນພີ່ນ້ອງເອີຍເນາະ ທາງຂຶ້ນ ອັນນັ້ນໜ້າຈະເປັນທາງລົງ. ທາງຂຶ້ນທາງລົງ. ໂອ້ ເຂດນີ້ຫ້າມບິນໂດຣນເດ້ພີ່ນ້ອງເອີຍ. ບໍ່ໃຫ້ບິນ. ຫ້າມບິນໂດຣນ. ໂອ້ ອັນນັ້ນເປັນອັນນັ້ນເດ້ ຂະບວນການນຳເນາະ ລົດຂະບວນການນຳນີ້. ທາງນີ້ແຫຼະແມ່ຄັກນີ້ ມັນແຈ້ງໆນີ້. ມາ ມາຖ່າຍຮູບບັດນີ້ ມາຖ່າຍຮູບເນາະ. ຫຼັງຈາກທີ່ໄດ້ຖ່າຍພາບເປັນທີ່ລະລຶກແລ້ວ ກໍຊິແມ່ນກຽມຂຶ້ນບາດນີ້ພີ່ນ້ອງເອີຍເນາະ. ກຽມຂຶ້ນ ອີ່ແມ່ບໍ່ຂຶ້ນ ບໍ່ ແມ່ ມາເທື່ອດຽວໜຶ່ງຂຶ້ນເລີຍນະແມ່. ຂຶ້ນເລີຍແມ່ ເທື່ອດຽວໜຶ່ງແທ້ ບໍ່ໃຫ້ເຂົາຕົວະ. ເອີຍ ແມ່ເຄີຍຂຶ້ນແຕ່ກີ້ແລ້ວ. ໂອ້ ແຕ່ກີ້ຂຶ້ນນຳຜູ້ບ່າວ ບັດນີ້ມາຂຶ້ນນຳຜົວ ບໍ່ຢາກຂຶ້ນຕິ ແມ່ນແນວໃດ? ອີ່ພໍ່ບໍ່ໄດ້ຂຶ້ນເທື່ອຕິ? ບໍ່. ແລ້ວອ້າຍດີອອດຢາກຂຶ້ນບໍ່? ຂຶ້ນ. ຕອນນັ້ນຢາກຂຶ້ນບໍ່? ໂອເຄ ໄປລຸຍ. ຜູ້ໃດບໍ່ຢາກຂຶ້ນແລ້ວ ໄດ້ ຈະເປັນນັ່ງນີ້ແລ້ວ ມື້ໜຶ່ງເພິ່ນວ່າເປັນຂໍທານກໍນັ່ງລຸ່ມນະ. ສະແດງບໍ່ຢາກຂຶ້ນ? ບໍ່ຂຶ້ນ. ອ້າວ ນ້ອງໆຂຶ້ນບໍ່? ນ້ອງເຄີຍຂຶ້ນແລ້ວບໍ່? ບໍ່ເຄີຍຂຶ້ນເດີ. ໄປ ໂອເຄ ຂຶ້ນໄປພີ່ນ້ອງເອີຍ. ທາງຂຶ້ນເພິ່ນຈະບອກເນາະ. ໄປນັ່ງພຸ້ນກໍໄດ້. ໄປ ເຮົາຂຶ້ນພີ້ເລີຍ. ຕ້ອງນັ່ງບ່ອນດຽວເດ້ແມ່. ຄັນວ່າແມ່ນແທ້ກໍ ໄປ ໄປ ແມ່ນົກ ພາລູກຂຶ້ນເລີຍ. ໄປ ຂຶ້ນໄປ ຢູ່ເທິງກໍຈະມີການຂາຍຄອກຂາຍເຄື່ອງອີ່ຫຍັງຕຶງຕ່າງໆເດ້ພີ່ນ້ອງເອີຍ ດຽວໄປເບິ່ງກັນເນາະ. ເຕົ້ານ້ອຍນີ້ປະມານຈັກພັນນີ້ຫື? ນີ້ພີ່ນ້ອງ ຢູ່ນີ້ກໍຈະມີລາຄາເນາະ ໃນການຂຶ້ນຮັບຊົມ ກໍຈະມີຄົນລາວ 5000 ກີບ ຄົນຕ່າງປະເທດບໍ ຕໍ່ຄົນຕໍ່ຄັ້ງເນາະ ຄົນຕ່າງປະເທດ 30000 ກີບ ພີ່ນ້ອງເອີຍ. ອັນນີ້ກໍຄືການບູລະນະ ການພັດທະນາ ພີ່ນ້ອງເອີຍເນາະ. ນີ້ ຂຶ້ນມານີ້ ໂອ້ ອີແມ່ບໍ່ຂຶ້ນ ພີ່ນ້ອງເອີຍ. ອີແມ່ບໍ່ຂຶ້ນ ເພາະເພິ່ນເຄີຍຂຶ້ນຕອນເປັນສາວແລ້ວວ່າຊັ້ນ. ນີ້ທາງ ຖ່າຍຢູ່ລົດ ໄດ້ ຂຶ້ນມາແລ້ວກໍແລ້ວນີ້ແມ່. ອ່ະ ພີ່ນ້ອງເອີຍ ຂຶ້ນປະຕູໄຊ ຫ້າມຂີດຂຽນໃສ່ຝາເນາະ ເພິ່ນກໍຈະແນະນຳ ບໍ່ໃຫ້ຂີດ ບໍ່ໃຫ້ແຕ້ມອີ່ຫຍັງຕ່າງໃສ່ຝາ ພີ່ນ້ອງເອີຍ. ອັນນີ້ຄືຊັ້ນທີໜຶ່ງ ນັ້ນ ຮອດນີ້ແລ້ວ. ເອົ້າ ຄືຫອມອົມເນາະ ຄືຫອມໃບອົມ. ຕອນນ້ອຍເຮົາຂະໜາດນັ້ນ. ໂອ້ ແຊມແລ່ນພູ ແລ້ວແລ່ນຂຶ້ນພູເກົ່າເລີຍເວີຍ. ນີ້ຈະເປັນຜັກ ເປັນຜັກ ພີ່ນ້ອງ ກ່ຽວຂຶ້ນເນາະ ກ່ຽວຂຶ້ນແຕ່ລຸ່ມພຸ້ນແຫຼະ. ຄືວ່າເປັນວັນເດ. ຢູ່ເທິງນີ້ກໍຈະມີການຂາຍເຄື່ອງໃດ໋. ເອົ້າ ບໍ່ມີແລ້ວ. ເມື່ອກ່ອນມີໃດ໋ ເມື່ອກ່ອນເນາະ ຕອນນີ້ບໍ່ມີ. ໄປ ໂອ້ໂທ້ ໂອ້ ຄົນຕ່າງປະເທດເຮົາຂຶ້ນມາຮັບຊົມ. ໂອ້ ອັນນີ້ປະຫວັດການສ້າງນີ້ ປະຫວັດນີ້ກໍຄືວ່າ 1957 ຫາ 2023 ອະນຸສາວະລີປັດຈຸບັນມີອາຍຸໄດ້ 66 ປີ. ການກໍ່ສ້າງຍັງເຫຼືອບໍ່ແລ້ວອີກປະມານ 10 ເປີເຊັນ. ນີ້ພີ່ນ້ອງ ນີ້ເປັນປະຫວັດຂອງເພິ່ນເນາະ ເປັນພາສາລາວ ນີ້ເປັນພາສາອັງກິດ. ອັນນີ້ຮູບຕອນທີ່ວ່າກຳລັງກໍ່ສ້າງແຕ່ກີ້ ສະໄໝປີ 75 57 ພີ່ນ້ອງເອີຍເນາະ. ປາໂທ້ ຕອນເລີ່ມກໍ່ສ້າງ ໝົດປູນບໍ່ແມ່ນນ້ອຍໆເດ້ນີ້. ນີ້ບັນດາປະຫວັດອີ່ຫຍັງຕ່າງຢູ່ເຂດນີ້. ປາໂທ້ ນີ້ຕອນນ້ຳຖ້ວມ ນ້ຳຖ້ວມວຽງຈັນປີ 1966. ໃນຕອນນັ້ນນ້ຳ ອັນນີ້ໄດ້ສ້າງແລ້ວເນາະ ກຳລັງເປັນຮູບເປັນຮ່າງ. ໂອ້ ນ້ຳຖ້ວມວຽງຈັນປີ 66 ພີ່ນ້ອງເອີຍ ໃນຮູບ ເອົາເດີ. ໂອເຄ ໄປ ບາດນີ້ຂຶ້ນໄປຊັ້ນທີ່ສຸດທ້າຍເທິງພຸ້ນ ນີ້ພີ່ນ້ອງເນາະ ເຫັນອອກ. ອັນນີ້ມັນ ໂອ້ ແຕ່ກີ້ເຂົາກໍມີອັນນັ້ນເດ້ເນາະ ເຂົາກໍມີເຂນມາແຕ່ກີ້ແລ້ວເນາະ. ແມ່ ເຂນມັນເຂນລຸ້ນນີ້ເດ້ພີ່ນ້ອງ. ຂຶ້ນໄປນະ ດຽວຂຶ້ນໄປນະ. ພີ່ນ້ອງເອີຍ ຂຶ້ນໄປ. ປະຕູໄຊ ໄປ ຂຶ້ນໄປເລີຍ. ເອົາ ພາລູກຂຶ້ນໄປ ດຽວ ໄປ ອີ່ພໍ່ເດ້ ໄປຂຶ້ນເທິງພຸ້ນເລີຍ. ໄປຂຶ້ນລອບເທິງຕອນສຸດພຸ້ນບາດນີ້. ອັນນີ້ທາງອອກເນາະ ເພິ່ນກໍຂຽນບອກ. ເອົ້າ ທາງຂຶ້ນໄປທາງນີ້ຕິ. ພີ້ ພີ້ລູກ ມັນຊິຕຳເຂົ້າ. ວ້າ ຂຶ້ນບ່ອນດຽວນີ້ ວ້າ ອັນນີ້ຂຽນວ່າ X ທາງອອກ. ໂອ້ຍ ໄປກັນເລີຍ ພຸ້ນນະ ພວກເຂົາຫ້າວເດ້ພີ່ນ້ອງເອີຍ. ເຮີ້ຍ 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 ໂອ້ ແທ້ຈິງອັນນີ້ແມ່ນທາງອອກແທ້. ເມື່ອກ່ອນນີ້ຈະມີເຂົາເຈົ້າຂາຍເຄື່ອງເນາະຢູ່ໃນນີ້ ແຕ່ວ່າຕອນນີ້ບໍ່ມີແລ້ວ ເຂົາເຈົ້າອອກໝົດ. ຮະ ອັນນັ້ນຄືແມ່ດາວອນ ກໍແມ່ນ ແມ່ດາວອນເຮົາກ່ອນນີ້. ໂອ້ຍ ແມ່ນແທ້ພີ່ນ້ອງເອີຍ ບໍ່ທັນຊ້ຳ. ເຫັນແມ່ດາວອນເຮົາ ຍ່າແມ່ດາວອນ FC ຂອງເຮົາພີ່ນ້ອງ ເພິ່ນອອກໂທລະທັດເມື່ອກີ້ ບໍ່ທັນເຫັນ. ແທ້ແຫຼະ ຍ່າແມ່ດາວອນ. ແມ່ນໆໆ ແມ່ດາວອນເຮົາແທ້. ພໍດີເຫັນອັນຍ່າແມ່ດາວອນເພິ່ນອອກໂທລະທັດເມື່ອກີ້ນີ້. ໄປ ບັດນີ້ຂຶ້ນເທິງຕໍ່ ພີ່ນ້ອງ ຈອມສຸດແລ້ວບັດນີ້. ໄປ ຕານ້ອຍ ແລ່ນຂຶ້ນໃຫ້ພໍ່ເລີຍ. ຂໍໃຫ້ເຖິງເສັ້ນໄຊເດີລູກເດີ. ນີ້ ໂອ້ ແລ່ນໄວຂະໜາດເລີຍພຸ້ນ. ລົງມາລູກ ໄປ ຈຸດສູງສຸດຂອງປະຕູໄຊ ນັ້ນ ຮອດແລ້ວ. ສຸດແທ້ໆ ມາຢູ່ເທິງພີ້. ໂທ້ ນີ້ພີ່ນ້ອງ ຈຸດສູງສຸດແທ້ໆ. ອໍ ໂທ້ ຍັງມີຈອມອີກ ນີ້ ໂອ້ ປ້າ ລົມເຢັນດີຂະໜາດເລີຍເນາະ. ຈຸດສູງສຸດຂອງປະຕູໄຊແລ້ວນີ້ນະ. ຂຶ້ນຕື່ມ ຂຶ້ນຕື່ມ. ໂອ້ ເຕົ້ານ້ອຍຂຶ້ນປະຕູໄຊ. ເອົາ ໂທ້ ເຂົາເຈົ້າເປີດເພງພີ່ນ້ອງເອີຍ. ເຢ ຮອດແລ້ວ. ໂອ້ ເອົ້າ ຍັງບໍ່ສຸດອີກ ຍັງມີອີກ. ເບິ່ງ ເພິ່ນໃຫ້ຂຶ້ນບໍ່? ໂອ້ ເພິ່ນບໍ່ໃຫ້ຂຶ້ນ. ຈຸດສູງສຸດບໍ່ໄດ້ຂຶ້ນພີ່ນ້ອງເອີຍ. ຮອດເທິງພຸ້ນເນາະ. ໂທ້ ໂອ້ຍ ເທົ່ານັ້ນຈັກໄປເປີດເພງມີຫຍັງເນາະ. ນີ້ພີ່ນ້ອງ ປາດໂທ້ ສູງຫຼາຍພຸ້ນ. ດີໃຈບໍ່ເຕົ້າໄດ້ມາທ່ຽວນະ? ສູງບໍ່? ສູງມາກເລີຍ. ບໍ່ເປັນຫຍັງ ເບິ່ງໂລດນ້ອງ. ແກ້ວ ມັນກໍເລີຍມີຫຼາຍພັກ. ພີ່ນ້ອງເອີຍ ວ້າວ Amazing ອ້າວ ສຸດຍອດ. ເອົາເບິ່ງແມ່ ບໍ່ຊິໄດ້ມາຕະຫຼອດກໍ. ໂອ້ຍ ຄັນມັນຕົກພື້ນເຂົາກໍຕົກໝົດແລ້ວແຫຼະ. ບໍ່ ມັນກໍບໍ່ຕົກ ແຕ່ມັນຢ້ານ. ຢ້ານນີ້ຕົກ ມັນກໍມີສອງພາກ ພາກທີສອງນະ ນະ. ຕົກກະແບບລຸ່ມຊື່ໆ. ພີ່ນ້ອງ ນີ້ເພິ່ນກໍມີໂອ່ງນ້ຳ. ໂອ້ ເປັນໂອ່ງນ້ຳເປັນຫຍັງນີ້? ແຕ່ລະແຈ້ງ ອັນນີ້ເປັນຈຸດສູງສຸດຂອງປະຕູໄຊພີ່ນ້ອງເອີຍເນາະ. ໂດຍ ເຮືອນຫຼັງງາມນີ້ ຕົວໃດ? ຕົວໃດຫັ້ນນະ? ເອົາ ອັນນັ້ນ ສຳນັກງານນາຍົກລັດຖະມົນຕີນີ້. ໂທ້ໆໆໆ ພີ່ນ້ອງເອີຍ ກຳລັງຈະຈົດເຂົ້າມໍລະດົກໂລກລະພີ່ນ້ອງເອີຍເນາະ. ຖືວ່າໃກ້ຈະປະກາດກັນແລ້ວເດ້. ຍັງບ່ອນໜຶ່ງພີ່ນ້ອງ ຂຶ້ນບໍ່ຮອດເທິງພຸ້ນເນາະ. ຈັກກໍວ່າແນ່ ຢາກຂຶ້ນໂອເນາະ ເພິ່ນບໍ່ໃຫ້ຂຶ້ນ. ນີ້ກາງຄືນມັນກໍຈະເປີດໄຟຂຶ້ນ ອັນດອກໄຟເນາະ. ເຖົ້າຈີນນີ້ມັນເປີດແຕ່ເພງຫັ້ນ. ເຂົາຜູ້ເອີ້ນແລ້ວ. ເຢັນດີພີ່ນ້ອງ ເຂດນີ້. ກາບພະກ່ອນ ມາກາບພະສາທຸກ່ອນ. ນັ້ນໆລະພີ່ນ້ອງເອີຍເນາະ. ຖືວ່າຄລິບນີ້ ບ່າວບຸນນຳຊິຂໍຈົບຄລິບກັນພຽງສ່ຳນີ້ກ່ອນເນາະ. ເຕົ້ານ້ອຍ ພາເຕົ້ານ້ອຍໄປທ່ຽວຊົມໃຈກ່ອນພີ່ນ້ອງເອີຍ. ຈະໄດ້ດູແລພໍຈຸດສູງພີ່ນ້ອງ ສູງທີ່ສຸດຢູ່ໃນ ນະ ແຖວນີ້ເນາະ. ພຸ້ນ ສູງສຸດເລີຍພີ່ນ້ອງເອີຍ. ລົດເຮົາ ຫູ ຈອດໄວ້ພຸ້ນ ລົດນະ ພຸ້ນ ຄັນງາມກວ່າໝູ່ພີ່ນ້ອງເອີຍ. ພຸ້ນ ນີ້ ຄັນທີ່ງາມກວ່າໝູ່ນີ້ເລີຍ ນີ້. ຖືວ່າພີ່ນ້ອງ ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.